ສະບາຍດີ ສະບາຍດີ. ນີ້ອູ້ເຈົ້າ ຂ້ອຍວ່າຈະເຮັດອັນນ່າ ເຮັດຄລິບໄປສະຫົວຢູ່ນ້ຳນີ້ກ່ອນ. ໄອ້ຕຸກເຮັດສະ ເຈົ້າຫາກະສະຫົວແລ້ວ ໃຫ້ອາໂຕ້ລົງຫຼິ້ນນ້ຳ ກໍແມ່ນອາໂຕ້ນອນນ້ຳຊື່ໆ ຈະເປັນຊັ້ນ ອາໂຕ້ເຂົ້າໄປ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູ້ລອງຊານເດີ. ຕອນນີ້ພວກເຮົາກຳລັງຈະເດີນທາງໄປວຽງຈັນທຸກຄົນ. ບັນຍາກາດການເດີນທາງ ພວກເຮົາເດີນທາງຄັ້ງນີ້ກໍຊິມີອູ້ ໂຕ້ຍ ແລ້ວກະຕຸກຕາ ແລ້ວກະອໍໂຕ້ເນາະທຸກຄົນເນາະ. ພວກເຮົາຊິພາກັນເດີນທາງຂຶ້ນເມືອວຽງຈັນເດີ. ນ້ອງອູ້ຊິໄປວຽກ ໄປວຽກທຸກຄົນ ໄປວຽກຢູ່ທະນາຄານໜ້ອຍໜຶ່ງ ເພາະວ່າຊິໄປປິດບັດຫັ້ນນະທຸກຄົນ ເພາະວ່າບໍ່ໄດ້ໃຊ້ມັນແລ້ວ ບໍ່ໄດ້ເຂົ້າ ຂ້ອຍຂ້າມໄປຫັ້ນໄປນີ້ ແລ້ວກໍເລີຍວ່າບໍ່ໄດ້ໃຊ້ມັນ ແລ້ວກໍເລີຍວ່າຊິປິດຊະ ເພາະວ່າມັນກິນຄ່າທຳນຽມຫຼາຍໂພດເນາະ. ແລ້ວວັນນີ້ຄິດແນ່ວ່າຊິມາລາວ ແຕ່ກໍບໍ່ແນ່ໃຈວ່າຊິເຈີກັນບໍ່ທຸກຄົນ ລໍຖ້າເບິ່ງເນາະ. ແຕ່ບາງເທື່ອກໍໜ້າຈະບໍ່ເຈີດອກ ເພາະມັນໜ້າຈະສວນກັນ ລໍຖ້າເບິ່ງນຳກັນ. ວຽນຫົວງົງຂ້າງຫຼັງ. ເອີ ມາ ມາ. ຄັນສວນລາວຂີ່ລົດນຳລາວບໍ່? ຮະ? ເອີ. ແມ່ນອາໂຕ້ຂີ່ຫວາ ອາໂຕ້ຂີ່ຫວາ? ຢ່າເດ້ ຢ່າເດ້ເຮີ້ຍ. ເໝັນໆເດ້. ໃຄເບິ່ງ ໃຄເບິ່ງ. ເພິ່ງມັນຂີ່ ອາໂຕ້ມັນຂີ່. ແທ້ຫວາ? ອາໂຕ້ມັນຂີ່ ມັນຂີ່ແລ້ວເວີຍ. ແທ້ຫວາ? ເອີ ວ່າແທ້. ອາໂຕ້ບອກວ່າອາໂຕ້ຂີ່ ຂີ່ ຂີ່ ແຕ່ວ່າຊັ້ນ ຂີ່ແທ້ຫວາ? ເບິ່ງແມ ເອົາຊະ ລຸ້ນອະ ໃຫ້ເບິ່ງ ໃຫ້ເບິ່ງເດີ. ໂອ້ ຄັນຂີ່ໄປຫາບ່ອນນ້ຳມື້ກີ້ກ່ອນ. ບໍ່ ໄປນ້ຳຫ້ວຍແຄໄປ ເຮີ້ຍ ມັນຂີ່ ເບິ່ງມັນຂີ່ອອກກ່ອນ. ຂີ່ຫວາ? ຕົດເນີ. ໂອ້ຍເນາະ. ຕົດອີກນະ. ອາໂຕ້ກໍບອກວ່າອາໂຕ້ຂີ່ລະ. ຕຸກຊິເມືອວຽງໄປຮຽນໜັງສືທຸກຄົນ ໄປຮຽນພາສາຈີນ. ມາບ້ານຊ່ວງນີ້ກໍຄືບໍ່ໄດ້ຢູ່ບ້ານ ຄືໄປລອກຊອກຮຽນ. ໄປຖ້າເບິ່ງລົດຄັນນັ້ນຊັ້ນເດີ. ມາຫວາ ກຳລັງມາຫວາ? ພຸ້ນ ຂ້າງໜ້າພຸ້ນ. ເອີ ຂີ່ບໍ່ໄວເດ້. ເອີ ດຽວນີ້ຖ້າທຸກຄົນ ຕຸກ ຖ່າຍຕິກຕັອກໄປຕຸກ. ຖ່າຍຫຍັງ? ຖ່າຍຕິກຕັອກລົດຄັນນັ້ນ. ໂອ້ ດຽວໆໆໆ ອູ້ ໂອ້ຍ ອຸ້ມນ້ອງໃຫ້ນະ. ເຈົ້າກໍຖ່າຍແມ. ເອົາ ເອີຍ ເອົາໂທລະສັບເຕີຍມາດູ. ເອົາ ເອີ ເຕີຍ ຖ່າຍສົ່ງໃຫ້ໄດ້ໄໝ? ຢາກ ຂ້ອຍຊິເອົາແວ່ນລົງໃຫ້ເດີ. ເອີ ເຈົ້າຍົກໂປ້ໃສ່ເຮົາເດີ. ເອີ ຍົກບໍ່ໄດ້ ເບິ່ງດູເດີທຸກຄົນ. ທຸກຄົນ ຖ້າເບິ່ງລົດທາງໜ້າ ຄັນອັນເດີກໍ ຄັນຮຸນໄດເດີທຸກຄົນເດີ. ເບິ່ງຫຼາຍກໍອຸບັດຕິເຫດ. ບໍ່ ບໍ່ຕ້ອງເບິ່ງ ບໍ່ຕ້ອງເບິ່ງ. ເຮີ້ຍ ໄອ້ຕຸ້ຍ ເຂົາຊິນຳໄດ້ຢູ່ອັນນີ້. ໂອເຄ ເອົາເບິ່ງເດີທຸກຄົນເດີ. ໂຫດຂະໜາດເດີທຸກຄົນ. ແຊງກໍແຊງບໍ່ໄດ້ ໂຫດສຸດ ແຊງກໍແຊງບໍ່ໄດ້. ເອົາ ຂີ່ບໍ່ໄວໜຶ່ງ. ເອີ ດຽວກໍແມ່ນລົງຢູ່ທາງ. ບໍ່ ບໍ່ຕ້ອງ ກໍແມ່ນລົງກໍໄດ້. ເອົາ ແຊງບໍ່ທັນໄດ້ ແຊງບໍ່ທັນໄດ້. ລົດອັນນີ້ລົດເຮັດວຽກ ລົດໃຊ້ງານອີ່ຫຼີເດ້ນີ້. ຂອງແທ້ ຂອງແທ້ເດ້ທຸກຄົນເອີຍ. ເບິ່ງເດີ ເບິ່ງເດີ ເບິ່ງເດີ. ສຸດເທ່ເລີຍ. ໄອ້ໂຕ້ຍັງອາຍເນາະ. ສຸດຍອດ. ນີ້ທຸກຄົນ ທາງລ່ອງຊານກໍເປັນແບບນີ້ເນາະ. ເປັນຈັ່ງໃດຄະ? ເປັນຂະລຸບຂະໂໜດແບບນີ້ແຫຼະ. ຕອນນີ້ມາຮອດວຽງຈັນເປັນທີ່ຮຽບຮ້ອຍທຸກຄົນເນາະ. ຫົວຈົນຖືກຂີ້ຝຸ່ນທຸກຄົນ. ມື້ແລງຕ້ອງໄດ້ສະຫົວແລ້ວນີ້ ອາບນ້ຳມາສະຫົວພ້ອມ. ໄປສົ່ງຕຸກຕາມາແລ້ວ ແລ້ວກະໄປຫາແມ່ສຸກຢູ່ຄລີນິກມາ ແຕ່ວ່າອູ້ບໍ່ໄດ້ຖ່າຍຄລິບເນາະທຸກຄົນເນາະ. ແຕ່ວ່າມາເຮືອນຄັ້ງນີ້ທຸກຄົນ ມັກຫຼິ້ນພໍ່ສົດເປັນຫຼາຍແທ້ຫຼາຍວ່າ. ດຽວນ້ອງອູ້ໃຫ້ເບິ່ງ ແມ່ຈັດເຮືອນໃໝ່. ປົກກະຕິມັນຊິມີເຄື່ອງຢູ່ນີ້ເນາະ ຝຸ່ນມາ ເອົາມາໄວ້ນີ້. ເບິ່ງສາເກມັນຮ້ອນທຸກຄົນ. ຢູ່ນະຄອນຫຼວງອຸນຫະພູມ 43 ອົງສາທຸກຄົນ. ມື້ວານນີ້ຢູ່ວຽງຈັນນີ້ແຜ່ນດິນໄຫວເນາະທຸກຄົນເນາະ. ເບິ່ງນີ້ ມັກມີເດ້. ໂອ້ ຕູ້ຊັກຜ້າແມ່ເອົາອອກມາໄວ້ນອກນີ້ໝົດລະ. ນີ້ ເບິ່ງມັກມີ ຢູ່ບ້ານເຮືອນໂຕ້ຍນີ້ ເຖິງວ່າຊິຢູ່ໃນເມືອງ ແຕ່ວ່າມີຄົບໃນໝາກໄມ້. ເຊ ເຊ ເມື່ອກີ້ໄປຫາແມ່ມາແລ້ວ ສະອອນ ສະອອນມັກຫຼິ້ນພໍ່ທຸກຄົນ. ນີ້ ມັກຫຼິ້ນ ໂອ້ນະ ງາມຂະໜາດເລີຍ. ນີ້ ມີໝາກເລັ່ນ ມີໝາກຖົ່ວອີກ. ໂອ້ ໝາກຖົ່ວກໍງາມແຮງ. ນີ້ ໝາກເລັ່ນງາມແທ້ງາມວ່າ ພຸ້ນໝາກຖົ່ວພໍ່ ຕຳກິນບໍ່ນີ້? ໂອ້ ໝາກເລັ່ນ ໝາກຖົ່ວກໍງາມແທ້ງາມວ່າທຸກຄົນ. ນີ້ນະ ພໍ່ສົດປູກເລີຍນີ້. ນີ້ໝາກເລັ່ນ ຕອນແຮງຊິກິນຫຼາຍແທ້ຫຼາຍວ່າ ພຸ້ນນະ. ຕອນແຮງຊິກິນເລີຍ. ດຽວໄປເບິ່ງກ່ອນວ່າໃນເຮືອນມີຫຍັງແດ່. ຕຳໝາກຖົ່ວກິນບໍ່ນໍ? ໂອ້ ໃບຕອງກໍງາມ ຫໍ່ເຂົ້າຕົ້ມກິນຄືຊິແຊບນີ້. ໂອ້ ໃບຕອງກໍບັກງາມໆ ພໍ່ເອົາມາປູກ. ມີຜັກກາດພໍ່ປູກ ຫອມປ້ອມ ຫອມໝົດເລີຍ ຄົບເຮືອນຕົວຍ່ອຍກໍໄດ້ທຸກຄົນ. ເນື້ອທີ່ຈຳກັດ ແຕ່ວ່າປູກໄດ້ຫຼາຍຢ່າງແຮງ. ໂອ້ ແມ່ສຸກຊື້ອັນຕົ້ນໄມ້ມາປູກອີກທຸກຄົນ. ນີ້ ອັນນີ້ຈະເປັນເຮືອນພໍ່ປູ່ແມ່ຍ່າຢູ່ວຽງເນາະທຸກຄົນເນາະ ເຮືອນພໍ່ປູ່ແມ່ຍ່ານ້ອງອູ. ວ້າ ຄັກຢູ່ເດ້ເນາະ. ເຮັດຮ້ານແລ້ວກ່ອນ ຊອກຊື້ມາປູກ. ນີ້ງາມ. ອາໂຈ້ ຊະເກ ອາໂຈ້ ຊະເກ ອາໂຈ້. ໂອ້ ໂອ້ ຕົວຍ່ອຍກໍບໍ່ກິນນຳ ກິນຜູ້ດຽວຊະ ພໍ່ກໍນອນ. ໄປຊື້ຂອງກິນມາໄວ້ຕົ້ມໃຫ້ອໍໂຕ້. ຮ້ອນຢູ່ວຽງຈັນນະ ໂອ້ ຮ້ອນອີ່ຫຼີ ຮ້ອນກວ່າຢູ່ລ້ອງຊານແບບຫຼາຍເທົ່າແຮງທຸກຄົນ. ແລ່ໆ ດຽວນີ້ດຳແທ້ດຳວ່ານ້ອງອູນະ ເຮັດວຽກຕາກແດດຫຼາຍໂພດ. ອັນນີ້ຖົງຢາງນີ້ເນາະ ຢູ່ສວນຫຍ້າດຽວນີ້ມີໝາກເລັ່ນ ນ້ອງອູເຫັນມີໝາກຖົ່ວ ມີໝາກເຜັດ. ດຽວນ້ອງອູຊິຊື້ອັນນັ້ນມາກິນທຸກຄົນ ຊື້ເຂົ້າຊອຍມາ ຊື້ເຂົ້າຊອຍມາແລ້ວນ້ອງອູຊິເຮັດອັນນັ້ນທຸກຄົນ ເຮັດເຂົ້າຊອຍພັນກິນ ສັ່ງມາ 2 ໂລ. ນີ້ນະ ວ້າ ແຕກໝົດແມ່ ໂອ້ຍ ຕາຍເນາະ 20 ພັນນີ້ ຊີ້ນກໍບໍ່ມີ ມີແຕ່ຜັກ. ມີແຕ່ເຂົ້າປຸ້ນກັບຜັກ ໄຂ່ໜ້ອຍໜຶ່ງ. ໄວ້ເຈີກັນຄລິບວິດີໂອໜ້າທຸກຄົນ. ອັນນີ້ເອົາບັນຍາກາດມາຮອດວຽງຈັນໃຫ້ທຸກຄົນເບິ່ງ. ກໍບໍ່ຮູ້ວ່າມື້ອື່ນຊິໄປຖ່າຍຄລິບທາງໃດ ຫຼືວ່າຊິໄປໃສມື້ອື່ນນີ້. ແຕ່ມື້ອື່ນນີ້ອາດຈະໄປໂຮງໝໍ ເພາະວ່ານ້າສາວຄອດລູກຢູ່ວຽງຈັນ. ມື້ນັ້ນລາວມາລະໃຫ້ແມ່ສຸກໄປເບິ່ງອັນໃດໃຫ້. ດຽວເຮົາໄປເຈີກັນຄລິບໜ້າເນາະທຸກຄົນເນາະ ວ່າຊິໄປໃສ. ອຸ້ຍ ແຕ່ມື້ອື່ນປ້າຊິມາແຕ່ອອສເຕຣເລຍ ກໍບໍ່ແນ່ໃຈວ່າຊິໄດ້ໄປຮັບຢູ່ສະໜາມບິນບໍ່. ຢ້ານມີຄົນໄປຮັບຫຼາຍ ແລ້ວຖ້າເບິ່ງນຳກັນວ່າຊິມີໃຜໄປຮັບແດ່ ຫຼືວ່າຊິໄດ້ໄປນຳກັນບໍ່. ອັນເດີ ລໍຖ້າເບິ່ງນຳກັນເນາະທຸກຄົນເນາະ. ສຳລັບວິດີໂອນີ້ລາທຸກຄົນໄປກ່ອນເດີ ບາຍບາຍ.